ອັນຍອງອາເຊໂອ ຄອນນິຈິວາເນາະ. ສະບາຍດີນັກຮຽນທຸກຄົນ. ກ່ອນທີ່ນັກຮຽນຈະຕັດສິນໃຈຊື້ຄອສອອນລາຍຂອງພວກເຮົາເນາະ, ຢາກໃຫ້ມາເບິ່ງສະມະການນີ້ກ່ອນ. ຖ້ານັກຮຽນຄິດວ່າການຮຽນອອນລາຍເທົ່າກັບບໍ່ໄດ້ ແລະ ການບໍ່ຮຽນອອນລາຍເທົ່າກັບໄດ້ເນາະ. ໂອເຄເນາະ, ບັດນີ້ເຮົາຈະເອົາສອງຢ່າງນີ້ມາບວກກັນ. ເບິ່ງສະມະການນີ້ເນາະ, ຄືຮຽນອອນລາຍບວກກັບບໍ່ຮຽນອອນລາຍ ເທົ່າກັບບໍ່ໄດ້ບວກໄດ້. ຮຽນອອນລາຍມີຄືກັນເນາະ, ເຮົາອອກມາ ຮຽນອອນລາຍ. ໂອເຄ ເຫຼືອບໍ່ເນາະ, ເຮົາຄູນໄປ ບວກບໍ່. ໂອເຄ ບັດນີ້ໄດ້ມີຄືກັນເນາະ, ເຮົາຂຽນໄດ້ ໜຶ່ງບວກບໍ່. ໂອເຄ ບັດນີ້ ໜຶ່ງບວກບໍ່ກັບໜຶ່ງບວກບໍ່ ໂຕນີ້ເນາະ ມີຄືກັນເນາະ, ສະນັ້ນຂ້າເອົາອອກ. ໂອເຄ ເຫຼືອຮຽນອອນລາຍເທົ່າກັບໄດ້. ໂອເຄ. ແມ່ນຫວາ? ແລ້ວເນາະນັກຮຽນເນາະ, ການຮຽນອອນລາຍເທົ່າກັບໄດ້ ກໍຄື ໜຶ່ງ ປະຢັດເວລາ, ສາມາດຮຽນໄດ້ທຸກທີ່ທຸກເວລາ, ບໍ່ວ່າຈະນອນຮຽນ, ນັ່ງຮຽນ, ຕີນຕະລັງກາຮຽນ ຫຼືວ່າຈັ່ງໃດຮຽນ, ເຮົາສາມາດຮຽນໄດ້ທຸກຢ່າງ. ວ້າວ ຊື້ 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 ຊື້.